5 ປີຜ່ານມາ, ສະພາປະຊາຊົນນະຄອນຫຼວງວຽງຈັນແມ່ນມີຜົນງານຫຼາຍດ້ານ, ໃນນັ້ນໄດ້ຕິດຕາມກວດກາບັນດາໂຄງການລົງທຶນຂອງລັດ ແລະ ໂຄງການພັດທະນາຕ່າງໆ ທີ່ໄດ້ມີການຈັດຕັ້ງປະຕິບັດຢູ່ນະຄອນຫຼວງວຽງຈັນ ກ່ຽວກັບການຊົດເຊີຍຊັກຊ້າບໍ່ເໝາະສົມ ແລະ ຜົນກະທົບອື່ນໆ. ຂອງປະທານສະພາປະຊາຊົນນະຄອນຫຼວງວຽງຈັນ ໄດ້ຂຶ້ນລາຍງານຜົນການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ຫາ 2025 ແລະ ປະຈຳປີ 2025 ຂອງສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 4 ຮອດແຜນການກອງປະຊຸມຄັ້ງປະຖົມມະລຶກ ແລະ ແຜນຄາດກະປະຈຳປີ 2026 ຂອງສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ຕໍ່ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນນະຄອນຫຼວງວຽງຈັນ ໃນວັນທີ 18 ທັນວາ ພາຍໃຕ້ການເປັນປະທານຂອງທ່ານ ອະນຸພາບ ຕຸນາລົມ ປະທານສະພາປະຊາຊົນນະຄອນຫຼວງວຽງຈັນ. ເຊິ່ງໃນໄລຍະ 5 ປີຜ່ານມາ ໄດ້ລົງເຄື່ອນໄຫວວຽກງານຕິດຕາມກວດກາຢູ່ບັນດາພະແນກການອ້ອມຂ້າງນະຄອນຫຼວງວຽງຈັນ, ອົງການປົກຄອງເມືອງ, ຫົວໜ່ວຍທຸລະກິດທັງໝົດ 298 ຈຸດ. ໃນນີ້ຂົງເຂດເສດຖະກິດ 82 ຈຸດ, ຂົງເຂດວັດທະນະທຳສັງຄົມ ແລະ ບັນດາເຜົ່າ 171 ຈຸດ, ຂົງເຂດຍຸຕິທຳ ແລະ ປກສ ປກຊ 45 ຈຸດ. ເຊິ່ງຫົວຂໍ້ຕິດຕາມກວດກາ ແມ່ນຕິດພັນກັບການຈັດຕັ້ງປະຕິບັດລັດຖະທຳມະນູນ, ກົດໝາຍ, ແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ ທີ່ກຳນົດໃນກອງປະຊຸມສະໄໝສາມັນຂອງສະພາປະຊາຊົນນະຄອນຫຼວງວຽງຈັນ, ການຈັດຕັ້ງປະຕິບັດສອງວາລະແຫ່ງຊາດ ແລະ ບັນດາຄາດໝາຍສູ້ຊົນຂອງວຽກງານພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຢູ່ນະຄອນຫຼວງວຽງຈັນ. ສຳລັບປີ 2025 ໄດ້ຕົກລົງກວດກາ 84 ຈຸດ, ຂົງເຂດເສດຖະກິດ 21 ຈຸດ, ຂົງເຂດວັດທະນະທຳສັງຄົມ ແລະ ບັນດາເຜົ່າ 60 ຈຸດ, ຂົງເຂດຍຸຕິທຳ ແລະ ປກສ ປກຊ 3 ຈຸດ. ໄດ້ຕິດຕາມກວດກາບັນດາໂຄງການລົງທຶນຂອງລັດ ແລະ ໂຄງການພັດທະນາຕ່າງໆ ທີ່ຈັດຕັ້ງປະຕິບັດຢູ່ໃນນະຄອນຫຼວງວຽງຈັນ ກ່ຽວກັບການຊົດເຊີຍຊັກຊ້າ, ບໍ່ເໝາະສົມ ແລະ ຜົນກະທົບອື່ນໆ ພາຍຫຼັງການຈັດຕັ້ງປະຕິບັດໂຄງການເຊັ່ນ ໂຄງການກໍ່ສ້າງສາຍສົ່ງໄຟຟ້າ, ໂຄງການທາງດ່ວນວຽງຈັນໝາຍເລກ 1, ໂຄງການລົດໄຟລາວ-ຈີນໄລຍະທີ 2, ໂຄງການທ່າບົກທ່ານາແລ້ງ ແລະ ໂລຈິສຕິກ, ໂຄງການປັບປຸງ ແລະ ສ້ອມແປງທາງຫຼວງແຫ່ງຊາດເລກທີ 13 ເໜືອ, ໂຄງການກໍ່ສ້າງເສັ້ນທາງດອນນົກຂຸ້ມ ຫາທາງ 450 ປີ, ໂຄງການພັດທະນາບຶງສາລະຄຳ, ໂຄງການຂົນສົ່ງແບບຍືນຍົງລົດເມດ່ວນ BRT ແລະ ໂຄງການກໍ່ສ້າງເຂື່ອນໄຟຟ້າອະເນກປະສົງຂະໜາດນ້ອຍ 5 ເມກາວັດ. ການຂຸດຄົ້ນແຮ່ທາດ ໂດຍສະເພາະການຕິດຕາມກວດກາໂຄງການສຶກສາສຳຫຼວດ ແລະ ຂຸດຄົ້ນເຫື່ອໂປຕາດເກືອກາລີຢູ່ນະຄອນຫຼວງວຽງຈັນ, ເຊິ່ງສະພາປະຊາຊົນສະເໜີຕໍ່ສະພາແຫ່ງຊາດໄດ້ຄົ້ນຄວ້າພິຈາລະນາຢ່າງຮອບດ້ານ ຕໍ່ກັບຜົນຕິດຕາມກວດກາຂອງສະພາປະຊາຊົນນະຄອນຫຼວງວຽງຈັນ ແລະ ການຕິດຕາມກວດກາຂອງກຳມາທິການກ່ຽວຂ້ອງຕໍ່ຜົນກະທົບຕໍ່ສິ່ງແວດລ້ອມທີ່ເກີດຂຶ້ນ. ຄະນະປະຈຳສະພາແຫ່ງຊາດຈຶ່ງໄດ້ອອກມະຕິສະບັບເລກທີ 182/ຄປຈ ລົງວັນທີ 1 ກໍລະກົດ 2025 ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດວຽກງານດັ່ງກ່າວໃນຕໍ່ໜ້າ. ນອກຈາກນີ້ຍັງໄດ້ລົງຕິດຕາມກວດກາບັນຫາຜົນກະທົບສິ່ງແວດລ້ອມສັງຄົມ ຕິດພັນກັບຄຳຮ້ອງຄຳສະເໜີຂອງປະຊາຊົນ ເປັນຕົ້ນ ການສົ່ງກິ່ນເໝັນ ແລະ ການປ່ອຍນ້ຳເປື້ອນຂອງໂຮງງານຂ້າສັດ, ຂໍ້ຂັດແຍ່ງດິນ, ການລັກລອບຕັດໄມ້ເຂດສະຫງວນພູພະນັງ, ວຽກງານສາສະໜາ, ການປະລະການຮຽນ ແລະ ບັນຫາອື່ນໆ. ເຊິ່ງຄະນະປະຈຳສະພາປະຊາຊົນກໍໄດ້ກຳນົດເອົາບາງບັນຫາທີ່ພົ້ນເດັ່ນ ເພື່ອຕັ້ງເປັນຫົວຂໍ້ໃນອົງການປົກຄອງ ແລະ ພະແນກການກ່ຽວຂ້ອງ ຂຶ້ນລາຍງານຊີ້ແຈງຕໍ່ກອງປະຊຸມສະໄໝສາມັນຂອງສະພາປະຊາຊົນໃນແຕ່ລະຄັ້ງ.